100% ເນາະ. ເອົາເລີຍນີ້ ຈັດໄປ 100%. ໂອເຄ ວິນງາມໆ. ພຽງແຕ່ໃຊ້ສອງຢ່າງນີ້ກໍຖືວ່າມີກຳໄລໄດ້ທຸກໆຄັ້ງທີ່ວ່າເທຣດ ແລະ ສອນເທຣດຢູ່ແລ້ວ ກໍຄືເບິ່ງແນວໂນ້ມຂອງຕະຫຼາດ ແລະ ໃຊ້ເທັກນິກທີ່ເຮົາໝັ້ນໃຈ. ສຳລັບຂ້ອຍແລ້ວ ໃຊ້ເທັກນິກ MACD ບວກກັບແນວໂນ້ມຂອງຕະຫຼາດ ແລະ ການບໍລິຫານທຶນ ກໍຖືວ່າມີກຳໄລທຸກໆຄັ້ງ. ເພາະສະນັ້ນ ມີການເທຣດແນວໃດ ເຂົ້າແນວໃດ ເບິ່ງຕະຫຼາດແນວໃດ ມາເບິ່ງນຳກັນ. ຕອນນີ້ເຂົ້າມາທີ່ຕະຫຼາດ BNB ຖືວ່າເປັນເທຣນລົງງາມໆເລີຍ. ສັງເກດເບິ່ງ MACD ກໍຄ່ອນຂ້າງວ່າກຳລັງຈະຕັດລົງແບບນີ້. ການທີ່ວ່າ ຖ້າວ່າເປັນເທຣນຂາລົງ ແນວໂນ້ມຂາລົງ MACD ຕັດລົງນີ້ ອໍເດີນີ້ໄປ 45 ຫຼຽນ ຕົ້ນທຶນເຮົາມີ 545 ກໍເອົາກຳໄລປະມານ 100 ປາຍເນາະ ຂາຍລົງທັນທີອໍເດີນີ້. ການທີ່ວ່າຖ້າຕະຫຼາດແນວໂນ້ມຂາລົງ MACD ຕັດລົງນີ້ ເຮົາຕາມທັນທີເລີຍ ຕາມຂາຍ. ໂອກາດທີ່ວ່າຈະວິນນີ້ 80-90% ພຸ້ນລະ. ການທີ່ວ່າເຮົາໄປຕາມເທັກນິກທີ່ວ່າຖືກຕ້ອງ ຕາມແນວໂນ້ມຕະຫຼາດທີ່ດີ ໂອກາດທີ່ຈະວິນກໍມີສູງນະ. ເບິ່ງຕອນນີ້ ຖ້າວ່າມັນເປັນເທຣນງາມໆ ງາມໆລົງ ແດງລົງ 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 MACD ຕັດລົງນີ້ ໂອກາດທີ່ວິນນີ້ສູງເລີຍ. ຖືວ່າລົງມາເຕັມທີ່ແລ້ວຕອນນີ້. ຖ້າຕະຫຼາດບໍ່ສະວິງ ໂອກາດທີ່ວ່າຈະປິດຂາຍນີ້ສູງເລີຍ. ຕອນນີ້ຖືວ່າລົງມາພັກໜຶ່ງອໍເດີເນາະ ອໍເດີຈັດໄປ. ຖືວ່າວິນ ອໍເດີແລກ ເອົາວິນ ວິນໄປງາມໆໜຶ່ງອໍເດີ. ຈັ່ງຊີ້ນະ ຖ້າວ່າເຮົາມັນຕາມແນວໂນ້ມຂອງຕະຫຼາດ ເບິ່ງ MACD ກຳລັງຊິຕັດແລ້ວ ເບິ່ງໜ້ອຍລົງ ໜ້ອຍລົງໄປນີ້ເນາະ. ຖ້າວ່າມັນຕັດລົງນີ້ ໂອກາດທີ່ວ່າເຮົາຈະຕາມອີກໜຶ່ງອໍເດີນີ້ມີສູງເດ້. ກໍລະນີທີ່ວ່າມັນຈະຫັກຂຶ້ນເທົ່ານັ້ນ ເຮົາຈຶ່ງຈະຊື້ ຖ້າວ່າມັນບໍ່ຫັກຂຶ້ນ ເຮົາກໍຖືວ່າຈະຕາມ. ມາ ອໍເດີທີສອງໄປທີ່ 57 ເລີຍ ເອົາປາຍໄປເນາະ. ມາ ຈັງຫວະແບບນີ້ ໂອກາດທີ່ວ່າເຮົາຈະຕາມນີ້ສູງເດ້ ຕາມຂາຍໜຶ່ງອໍເດີອີກ. ຍິ່ງຖ້າວ່າມັນຕັດລົງນີ້ຍິ່ງດີເດ້. ໂອ້ຍ ແຕ່ວ່າດິ້ງເດ້ງຂຶ້ນໜ້ອຍໜຶ່ງເນາະ ກໍບໍ່ເປັນຫຍັງ. MACD ເລີ່ມແດງ MACD ເລີ່ມແດງລະ ຢາກໃຫ້ມັນເປັນແນວໂນ້ມຂາລົງ ຂາລົງ ຂາລົງມານີ້ ໂອກາດທີ່ຈະວິນສູງເລີຍ. ອໍເດີນີ້ກໍຖືວ່າຫັກຕົວລົງມາຢ່າງງາມເລີຍເນາະ ຢ່າງງາມ. ຖ້າວ່າຕະຫຼາດນິ່ງ ຕະຫຼາດບໍ່ສະວິງ ຕາມເທຣນ ແລະ ຕາມ MACD ໂອກາດທີ່ຈະວິນສູງ ພາດໜ້ອຍວິນຫຼາຍ. ຖ້າວ່າຕາມເທຣນເນາະ ຕາມເທຣນແນ່ນອນວ່າໂອກາດວິນສີ່ຫ້າອໍເດີຕິດນີ້ສູງເລີຍ. ມາ ອໍເດີນີ້ຕ້ອງມີລຸ້ນໄດ້ແລ້ວ 210 ຈັດໄປອີກແລ້ວ ສອງອໍເດີຕິດລະ. ສອງອໍເດີຕິດເດ້. ໂອ້ ກຳໄລມາຫຼາຍເຕີບແລ້ວເນາະ 70-80 ແລ້ວຕອນນີ້. ແຕ່ວ່າມັນຈະໄປຕໍ່ອີກຈັກໜ່ອຍ. ປາດ ເກີດການກັບຕົວຂຶ້ນເນາະ ເກີດການກັບຕົວ MACD ບໍ່ຍອມຕັດ ອໍເດີນີ້ເນາະ MACD ບໍ່ຍອມຕັດ. ຖ້າວ່າ ໂອ້ ຖ້າວ່າສູງແນວນີ້ກໍອັນຕະລາຍຢູ່ເດ້ ສ່ຽງໆຢູ່ເນາະ ອັນຕະລາຍສ່ຽງໆຢູ່. ມາ ແຕ່ວ່າເຮົາຈະໄປທຸກອໍເດີ ໄປປະມານ 51 ຫຼຽນ ອໍເດີນີ້ນະ. ອໍເດີນີ້ໂອກາດທີ່ວ່າ ໂອ້ ບໍ່ໝັ້ນໃຈເລີຍ ແຕ່ວ່າຕາມຊື້ຂຶ້ນໄປກ່ອນ ຕາມແທ່ງກັບຕົວລອງເບິ່ງເນາະ. ໂອ້ ຕາມແທ່ງກັບຕົວ ອໍເດີນີ້ນະ ກືນກິນເດ້ ກໍສ່ຽງຢູ່ເນາະ ສ່ຽງຢູ່ ເພາະວ່າມັນຂຶ້ນໄປດຽວໆນີ້ ມີຄວາມສ່ຽງສູງເດ້. ດີແທ້ເຮົາບໍ່ຟ້າວອອກອໍເດີເນາະ ຖ້າວ່າເປັນອໍເດີແບບນີ້ເນາະ. ມາ ສ່ຽງທີ່ວ່າມັນຈະຂຶ້ນໄປຕໍ່ ຫຼືວ່າມັນຈະພັກຕົວ ແຕ່ວ່າເຮົາຊື້ຂຶ້ນໄປກໍມາເສຍໃຫ້ມັນຂຶ້ນໄປຕໍ່. ຂຶ້ນໄປຕໍ່ແລ້ວ ອໍເດີນີ້ເນາະ ກັບຂຶ້ນໄປ ກັບຂຶ້ນໄປຢ່າງງາມເນາະ. ຖ້າວ່າມັນບໍ່ປ່ຽນແປງກໍໜ້າຈະ ໂອ້ຍ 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 ຂຶ້ນໄປຕາມເສັ້ນລາຄາ ໃກ້ໆເສັ້ນລາຄາກັບຕົວເນາະ. ໂອ້ ຂຶ້ນໄປກ່ອນ ຂຶ້ນໄປກ່ອນ ມາຂຶ້ນໄປກ່ອນ. ອ້າຍ ວິນສອງ ພັກຕົວນີ້ນະ. ອັນນີ້ແຫຼະມັນສ່ຽງເນາະ ຖ້າວ່າມັນຂຶ້ນໄປແທ່ງຍາວໆ ເພາະວ່າແທ່ງກ່ອນໜ້ານີ້ກໍເຄີຍເປັນຢູ່ເນາະ. ແຕ່ວ່າບໍ່ເປັນຫຍັງ ເຮົາກໍຍັງມີກຳໄລຢູ່ໜ້ອຍໜຶ່ງເນາະ. ມາ ເອົາອີກຈັກອໍເດີ ສອງອໍເດີ. ຈັດໄປ ອໍເດີນີ້ກໍໄປ 60 ຫຼຽນໄດ້ຊະເນາະ 60 ຫຼຽນໄດ້. ເມື່ອກີ້ກໍຖືວ່າພາດໄປໜ້ອຍໜຶ່ງ. ແຕ່ວ່າ MACD ນີ້ພະຍາຍາມຫັກຕົວຂຶ້ນໄປ ຂຶ້ນໄປ ຂຶ້ນໄປ ບາດນີ້ໂອກາດຕາມສູງເດ້ ໂອກາດຕາມສູງເດ້ ບາດນີ້ເນາະ. ຊື້ຂຶ້ນໄປເລີຍ ຕາມຊື້ ອໍເດີນີ້ເນາະ ຕາມ MACD ແລະ ແນວໂນ້ມຂອງຕະຫຼາດຍັງກັບຕົວຂຶ້ນໄປ. ເອີຍ ຊິພັກຕົວກ່ອນ ບໍ່ໄດ້ຕິບໍ ພຸ່ງຂຶ້ນໄປແລ້ວກັບພັກຕົວນີ້. ມາ ກໍຍັງເຊື່ອໝັ້ນໃນ MACD ເນາະ MACD ຄືຖືວ່າສູງຂຶ້ນ ສູງຂຶ້ນ ສູງຂຶ້ນ ງາມຢູ່. ເພາະສະນັ້ນ ອໍເດີນີ້ເຮົາຕາມຊື້ຂຶ້ນໄປ. ແຕ່ຕາມເສັ້ນລາຄາເນາະ. ຖືວ່າແຮງ ຜັກດັນ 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 ໂອກາດສູງຢູ່ ໂອກາດສູງຢູ່ ຖ້າວ່າຜັກດັນແບບນີ້ ໂອກາດສູງຢູ່. ຕາມຂຶ້ນໄປ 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 ຖືວ່າ MACD ງາມໆ ສອງ ໜຶ່ງ ຈັດໄປ ນີ້ ກັບມາ ກັບມາ. ຖືວ່າຕອນນີ້ກໍເກືອບໆ 100 ແລ້ວເນາະ ເກືອບໆ 100 ແລ້ວແຫຼະ ເກືອບ 100 ຫຼຽນແລ້ວ. ແຕ່ວ່າຈະແຖມໜຶ່ງອໍເດີມາ ພາດກໍພັກ ວິນກໍພັກ ອີກໄປ ຈັດໄປອີກໜຶ່ງອໍເດີ 58 ຫຼຽນ ເພີ່ມໄປອີກ 10 ຫຼຽນເນາະ ເພີ່ມອີກໜ້ອຍໜຶ່ງ. ຖ້າວ່າວິນອໍເດີນີ້ກໍຖືວ່າພັກ ຖ້າພາດກໍພັກເນາະ ຖືວ່າເອົາກຳໄລໄປ. ຍັງແນວໂນ້ມຂຶ້ນໆໄປຕໍ່ໃນ ຊື້ຂຶ້ນໄປອີກໜຶ່ງອໍເດີກ່ອນ. ເທັກນິກຂອງຂ້ອຍທີ່ເທຣດກໍຄືຕາມແນວໂນ້ມຂອງຕະຫຼາດ ແລະ MACD ເທົ່ານັ້ນເນາະ ສອງເທັກນິກນີ້ໂອກາດສູງເລີຍທີ່ຈະວິນ. ແນວໂນ້ມຜັກດັນຂຶ້ນ ກັບຕົວມາໜ້ອຍໜຶ່ງເນາະ ຍັງຜັກດັນຂຶ້ນຕໍ່. ຂຶ້ນໄປງາມໆເລີຍ MACD ເລີຍ. ຈັງຫວະນີ້ແຫຼະຈັງຫວະງາມ ເບິ່ງກ່ອນໜ້ານີ້ກໍຄືຂຶ້ນໄປ ຂຶ້ນໄປ ຂຶ້ນໄປແບບນີ້ເນາະ. ຈັງຫວະນີ້ກໍຕ້ອງກັອບປີ້ຕະຫຼາດຄືເກົ່າ ຂຶ້ນໄປ ຂຶ້ນໄປ. ໂອ້ ສູງຂະໜາດນີ້ ຕະຫຼາດບໍ່ສະວິງນີ້ໂອກາດສູງເລີຍ 100% ພຸ້ນລະ ເອົາໄດ້ເນາະ 100% ພຸ້ນລະ. ຈັດໄປເລີຍ ນິ່ງໆ 100% ເລີຍ ເອົາເລີຍນີ້ ຈັດໄປ 100%. ໂອເຄ ວິນງາມໆ. ຈາກຕົ້ນທຶນ 500 ປາຍ ຕອນນີ້ວ່າບວກມາທີ່ 700 ປາຍລະ ກໍປະມານ 100 ປາຍເນາະ ກຳໄລຕາມເປົ້າແລ້ວ. ເພາະສະນັ້ນພັກເນາະ ເພາະວ່າການລົງທຶນມີຄວາມສ່ຽງເນາະ ເຮົາຕ້ອງໄດ້ ພັກຕາມເປົ້າ, ຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນນີ້ເດີ້.